ເລີກງານມາມື້ນີ້ກໍໄປຝາກທ້ອງທີ່ຫ້ອງນ້າສາວອີກແລ້ວພີ່ນ້ອງ. ມື້ນີ້ກໍຕຳກຸ້ງສົດໃສ່ເຂົ້າປຸ້ນຍົວໆເລີຍພີ່ນ້ອງເອີຍ. ແລ້ວກໍອີນາກໍຊິມາເຮັດລາບໄກ່ນ້ອຍ ເພິ່ນວ່າມື້ນີ້ແຊບໆ ພີ່ນ້ອງ. ເບິ່ງໃນຄຳເຂົ້າ ແຕ່ມາຮອດອີນາກໍລົງມືທຳການຟັກໆໆໆ ໃຫ້ມັນໝຸນອຸຍປຸຍເລີຍ. ມື້ນີ້ເຮົາກໍຊິເຮັດລາບກິນແຊບໆວ່າຊັ້ນ. ມື້ນີ້ເຮົາກໍມາ ແລ້ວກໍອີນາກໍເວົ້າວ່າມື້ນີ້ ໂອ້ຍ ເຮັດລາບອັນນີ້ຄິດຮອດນ້ອງເຂີຍ. ເພິ່ນວ່າມື້ນັ້ນເພິ່ນພາກັນເຮັດສອງຫຼານເຂີຍເພິ່ນນະ ພີ່ນ້ອງເອີຍ. ມາມື້ນີ້ກໍພາກັນເຮັດອີກແລ້ວ. ຕັດພາບມາທີ່ສາວສາ ເພິ່ນກໍຊິມາຕຳກຸ້ງ ແລ້ວສ່ວນຫຼານສາວນີ້ກໍບອກໃຫ້ແມ່ມັດຜົມ ສົງໄສເພິ່ນຮ້ອນ. ຫຼານກໍເລີຍໄດ້ຖາມໄປວ່າ ໂຕຂຶ້ນມາກຸບກິບຢາກເປັນອະໄລ? ກຸບກິບຢາກເປັນຄຣີເອເຕີ ເພິ່ນວ່າຢາກເປັນດາລາດັງໆເລີຍ. ປາດ ພີ່ນ້ອງ ຕັດພາບມາທີ່ລາບໄກ່ນ້ອຍເຮົາເລີຍພີ່ນ້ອງ. ມື້ນີ້ອີນາກໍຊິລາບເຊີໝາກເກາະ ເພິ່ນວ່າກໍໄປຜ່າໆ ຫັ່ນໆ ໝາກເກາະ ແລ້ວກໍຊິບີບຄັນເຊີແບບນີ້ເລີຍພີ່ນ້ອງເອີຍ. ເປີເພິ່ນກໍບໍ່ເອົາເຊີນຳໄດ໋ ອີນາ ນ້າສາວກໍເລີຍບອກວ່າ ຄືບໍ່ເອົາເປີເຊີນຳ? ເພິ່ນວ່າຢ່າມາສົນນາ ຜູ້ເລີເຮັດແລ້ວຢ່າມາຊໍວ່າຊັ້ນ. ຄັນແມ່ນຊັ້ນລະມາເຮັດເອງແມ່ ມາເຮັດເອງແມ່ພຸ້ນໃດ໋ພີ່ນ້ອງເອີຍ. ລະຫວ່າງນີ້ກໍເຮັດໄປແລ້ວກໍຖຽງກັນໄປນຳ. ລະຫວ່າງທີ່ຄັນນີ້ ສາວດາກໍໄດ້ຖາມວ່າ ອີນາໄດ້ລ້າງມືຫຼືຍັງ? ຄັນຄັກຄັນແນ່ພີ່ນ້ອງເອີຍ. ເຮົາກັນອຸຍປຸຍຄັນເຊີໝາກເກາະແຊບໆ ເພິ່ນວ່າເພິ່ນຊິເຮັດລາບແຊບໆໃຫ້ກິນມື້ນີ້ກໍໄດ້. ໂອ້ຍ ສາວດາວ່າຊິລົດຫຸ່ນກໍບໍ່ໄດ້ລົດອີກແລ້ວພີ່ນ້ອງເອີຍ. ອີນາເຮັດກິນແຊບກະດໍ. ລາບໄກ່ນ້ອຍມື້ນີ້ກໍຄືລາບທົ່ວໄປເລີຍພີ່ນ້ອງ ກໍເຊີຜັກບົ້ງ ຜັກຫອມ ແລ້ວກໍເຂົ້າໂຄ້ ຕາມດ້ວຍຜົງໂມໂນ ແລ້ວກໍເຊີເກີຈັກໜ້ອຍ ແລ້ວກໍນ້ຳກໍຊິເປັນນ້ຳຕົ້ມໂຫມັນນັ້ນລະພີ່ນ້ອງເອີຍ. ເອົາມາເທລົງ ມັນກໍຊິມີນ້ຳພໍເອາະເຈາະແບບພໍດີເຮົາລາບຫັ້ນນະ ບໍ່ຕ້ອງໃຫ້ມັນແຫ້ງຫຼາຍ. ເຊນ້ຳລົງໄປ ເຊີຜັກບົ້ງ ຫົວຫອມລົງໄປ ກໍພໍດີຂຸ້ນອຸຍຕຸ້ຍແບບນີ້ເລີຍພີ່ນ້ອງ. ປາດ ລະຫວ່າງທີ່ອີນາເຮັດແລ້ວນີ້ກໍພາກັນຊີມກັນແຊບໆ ໂອ້ຍ ຫິວເຂົ້າມາທັນທີ. ແຕ່ອີນາເຮັດແລ້ວເພິ່ນກໍມາກິນຜູ້ດຽວເລີຍໄດ໋ພີ່ນ້ອງເອີຍ ເພາະວ່າສາວດາກັບສາວສາ ແລ້ວກໍນ້າສາວນະຍັງພາກັນຕຳຢູ່ຫັ້ນນະ. ເພິ່ນວ່າບໍ່ໄດ້ຖ້າໄດ້ ຫິວເຂົ້າປານນີ້ກິນແລ້ວໄດ໋ ເພິ່ນວ່າ. ລະຫວ່າງນ້າສາວກໍຊິມາຕຳ ຕຳອັນເຂົ້າປຸ້ນເຊີກຸ້ງສົດນັ້ນລະພີ່ນ້ອງເອີຍ. ຄັນໄດ້ພໍໆກັນຫາເລີຍ. ສ່ວນໜ້າທີ່ສາວດາກໍຄືເກົ່າຄືເດີມ ທອດໂຫກຸ້ງ. ສ່ວນນ້າສາວມື້ນີ້ເພິ່ນກໍຊິລົງມືຕຳເອງ. ສາວສາບອກວ່າ ເຮີນ້າສາວຕຳໃຫ້ກິນມັນຈັ່ງແຊບວ່າຊັ້ນພີ່ນ້ອງ. ແມ່ນເພິ່ນເລີຍໄດ້ ເພິ່ນຂີ້ຄ້ານຕຳອີກຈັກ ກໍເລີຍຍຸໃຫ້ນ້າສາວຕຳຫັ້ນນະ. ຕອນນີ້ກໍເທກຸ້ງລົງໄປ ປາດ ພີ່ນ້ອງເອີຍ ນ້ຳລາຍເຫີຍ ນ້ຳລາຍແຕະຈອກຈວກ. ມີຜູ້ເລີມັກກິນແດ່ ຄັນໄດ້ພໍກັນຫາເລີຍ ສາມສີ່ຍາຫຼານນີ້ເຕັມຖ້ວຍອາຍະ ອັນນີ້ກໍໝົດພີ່ນ້ອງເອີຍ ພາກັນຍາວເຮົາ ຍາວເຮົາ. ພາມາຕອນນີ້ກໍແລ້ວເສັດໝົດທຸກຢ່າງແລ້ວ ຕຳເຮົາກໍເສັດເປັນທີ່ຮຽບຮ້ອຍ ແລ້ວກໍພາກັນຈັດກັນແຕ່ງແບ່ງບ່າຍ. ປາດພາບມາທີ່ພາເຂົ້າອີນາກໍໝົດແລ້ວພີ່ນ້ອງເອີຍ. ມື້ນີ້ກໍຊິມີລາບກ້ອຍດິບພ້ອມໃດ໋ ເພາະວ່ານ້າສາວເຮັດໄວ້ ເພິ່ນວ່າໄດ້ ເພິ່ນຊື້ກ້ອຍມາເຮັດດິບໆເລີຍ. ແລ້ວກໍອັນນີ້ກໍຊິມີຕຳກຸ້ງ ພາເຂົ້າເຮົາມື້ນີ້ກໍເຕັມກະໂຕກອາຍະ ກະໂຕກກະນ້ອຍໆ. ມື້ນີ້ສາວດາກໍບໍ່ໄດ້ຖືຂາຕັ້ງກ້ອງມາພີ່ນ້ອງເອີຍ ວາງຢູ່ຂ້າງຫຼັງ ບໍ່ເຫັນຮອດຕຳກຸ້ງຕຳກຸ້ງເພິ່ນເລີຍພີ່ນ້ອງເອີຍ. ລະຫວ່າງນີ້ກໍຊິເຫັນມືຜູ້ນັ້ນມືຜູ້ນີ້ຍື່ນມາຍື່ນຫັ້ນຍື່ນນີ້ ໂອ້ຍ ບໍ່ໄດ້ເລີຍວ່າລະຫວ່າງ ເພາະວ່າເລີກງານສາວດາກໍເລີຍມາຫ້ອງອີນາກັບນ້າສາວເລີຍຫັ້ນນະ ບໍ່ໄດ້ແວ່ຫົງແວ່ຫ້ອງເລີຍພີ່ນ້ອງ ກິນອີ່ມພຸ້ນແຫຼະຈັ່ງເມືອຫ້ອງຫັ້ນນະ. ທີ່ກິນນີ້ກໍຈັ່ງແມ່ນຊຸນລະມຸນຄັກພີ່ນ້ອງເອີຍ ເພາະວ່າກິນຫຼາຍຄົນຫັ້ນນະ. ຕັດພາບມາຕອນນີ້ກໍຄືລົງໄປເຄິ່ງໜຶ່ງແລ້ວພີ່ນ້ອງ. ນີ້ ອັນນີ້ກໍຊິເປັນຫຼານອີນາ ແລ້ວກໍອັນນັ້ນກໍສາມີສາວສານັ້ນລະພີ່ນ້ອງເອີຍ. ຫຼານເພິ່ນກໍມາເຮັດງານຢູ່ປະເທດໄທ 2-3 ເດືອນ ກໍຢ່າເມືອບ້ານນີ້ລະໃດ໋ ຄິດຮອດບ້ານເພິ່ນວ່າໃດ໋. ນີ້ລະ ແຕ່ລະມື້ແຕ່ລະເວັນກໍຊິປະມານນີ້ລະພີ່ນ້ອງເອີຍ ຊວນກັນກິນຫັ້ນກິນນີ້ ບໍ່ແມ່ນວັນອາທິດ ວັນເລີກງານກໍຊິປະມານນີ້ແຫຼະ. ແຕ່ສ່ວນຫຼາຍສາວດາຈະບໍ່ຄ່ອຍໄປປະເລີຫັ້ນນະ ເຫິງໆໄປເທື່ອໜຶ່ງ ໄປທຸກມື້ຫຼາຍກໍບໍ່ດີຫັ້ນນະ ເພາະວ່າໂອນຫືນໂອນຫືນແລ້ວ ເພາະວ່າກິນແຊບແຮງຊ່ວງນີ້.